ແຈ່ວ ພີ່ນ້ອງ ຕິດຄົກຢູ່ເນາະ ແລ້ວກະຜັກນອກ. ບໍ່ມີແນວກິນບໍ່? ບໍ່ໄດ້ໄປຫາບໍ່? ໄປຫາຜັກນອກບາງຢ່າງ. ຫາໄປ ສຳຄັນໃນຄອບຄົວເຈົ້ານີ້ ມັນຄືຫຍັງລະ? ດິນ. ດິນບໍ່? ແມ່ນ. ສຳຄັນທີ່ສຸດເນາະ. ແມ່ນ. ມັນກໍຕ້ອງໝ່ອງພັກໝ່ອງເຊົາ ໝ່ອງຕົ້ນໝ່ອງເຊົາເດ້ພີ່ນ້ອງ ສຳຄັນເນາະ. ເຈົ້າ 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 ຖືວ່າສຳຄັນທີ່ສຸດ ເພິ່ນໃຫ້ເອົາຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ເງິນສ່ວນຕົວເນາະ ມີແຕ່ລະວ່າໃຫ້ເຈົ້າຄົນລະ 50 ພັນ. ອັນນີ້ແມ່ນບໍ່? ໃບ 50 ຄືກັນບໍ່? ເອີ້ນຄືກັນບໍ່? ຖ້າພາສາເຈົ້ານີ້ເອີ້ນວ່າຫຍັງ? ໃບ 50. ເອົາເນາະ ພີ່ນ້ອງເອີຍ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ບໍ່ວ່າຊິເປັນພໍ່ແມ່ພີ່ນ້ອງຝັ່ງໄທ ຫຼື ຝັ່ງລາວ ພີ່ນ້ອງເອີຍ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວບ້ານປ່າ ພີ່ນ້ອງເອີຍເນາະ. ຕອນຄ່ອຍຄ່ຳລົງແລງ ພີ່ນ້ອງເອີຍ ຕອນນີ້ທາງບ່າວຍາວເອງກໍມາຢູ່ ຍັງຢູ່ບ້ານນ້ອງສາລີ ພີ່ນ້ອງເອີຍເນາະ ເປັນນ້ອງສາລີ ພໍດີມາຫາຄອບຄົວໜຶ່ງ ພີ່ນ້ອງເອີຍ ຄອບຄົວທີ່ທາງບໍ່ດີໄດ້ຖ່າຍທຳເມື່ອວານນີ້ແຫຼະ ພີ່ນ້ອງເອີຍເນາະ. ເອື້ອຍນ້ອງສອງຄົນຫັ້ນແຫຼະ ພີ່ນ້ອງເອີຍເນາະ. ເລື່ອງລາວລະເປັນແນວໃດກໍຄືເຫັນໃນຊ່ອງບໍ່ດີແຫຼະ ພີ່ນ້ອງເນາະ ເປັນອີກຄອບຄົວໜຶ່ງວ່າຊັ້ນຊະ ທີ່ທຸກຍາກເນາະ. ເປັນແນວໃດ ໄປຟັງເລື່ອງລາວເພິ່ນນຳກັນ ພີ່ນ້ອງເອີຍເນາະ. ນ້ອງໆເພິ່ນກໍຍັງຢາກອາຍໆກ້ອງຢູ່ ພີ່ນ້ອງ ກໍຂໍໂທດຂໍອະໄພຫຼາຍໆເນາະ ຖ້າວ່າຜິດບໍ່ຖືກກໍເນາະ ພີ່ນ້ອງເອີຍ. ເອົາ ມີແຕ່ແນວນັ້ນແຫຼະເນາະ ພີ່ນ້ອງເນາະ ມີແຕ່ວ່າໄປທັກທາຍສະບາຍດີນ້ອງເພິ່ນນຳກັນ ພີ່ນ້ອງເອີຍເນາະ. ນ້ອງເພິ່ນຊື່ສຽງອີ່ຫຍັງເນາະ ພີ່ນ້ອງເອີຍ ຊື່ສຽງນາມຫຍັງເນາະ. ໂອເຄ ພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເນາະ ພີ່ນ້ອງເນາະ. ປາດໂທ້ ບໍ່ເມົາບໍ່ອ້າຍ? ເມົາອີ່ຫຼີ ພີ່ນ້ອງເອີຍເນາະ. ມີງານບໍ່? ໂດຍ ເອົາ ພີ່ນ້ອງເອີຍ ດຽວໄປທັກທາຍສະບາຍດີທາງນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ສະບາຍດີລະ ສະບາຍດີເນາະ. ເຈົ້າ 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 ແປັບໜຶ່ງເດີ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ກະທັກທາຍສະບາຍດີນ້ອງເພິ່ນອີກລອບໜຶ່ງ ພີ່ນ້ອງເອີຍເນາະ. ສະບາຍດີເດີຫຼ້າເດີ ສະບາຍດີເນາະ. ອັນນີ້ໄມ້ໃສ່ໃຜ ໃສ່ຄໍໃຜກໍໄດ້ລະມະເນາະ. ຂໍໂທດເດີ. ໂດຍ ລະວັງມັນແຕກໃສ່ຄໍເຈົ້າເດີ. ໂດຍ ເອົາ ມີແຕ່ວ່ານ້ອງຊື່ຫຍັງເກາະ? ຊື່ຟ້າ. ຊື່ນ້ອງຟ້າ. ແມ່ນ. ອັນຈັກປີແລ້ວເຈົ້ານະ? 13. 13 ປີໜຶ່ງບໍ? ແມ່ນ. ເຈົ້າເດ? 16. 16 ປີ. ໃຜເປັນເອື້ອຍເປັນນ້ອງ? ຜູ້ນີ້ເອື້ອຍບໍ? ຜູ້ນີ້ເປັນເອື້ອຍ. ເອື້ອຍນ້ອງກັນໄດ້ບໍ? ແມ່ນ. ເອື້ອຍນ້ອງແທ້ໆນີ້ບໍ? ແທ້. ພໍ່ດຽວແມ່ດຽວເລີຍ? ແມ່ນ. ເຫັນຢູ່ບໍ່ອີ່ຫຼ້າ? ເຫັນລະບ່າວບໍ່? ບໍ່ເຫັນຊ້ຳບໍ່? ບໍ່ເຫັນ ເຮັດຈັ່ງໃດຊັ້ນມັນຊິເຫັນບາດນີ້? ຄືບໍ່ເຫັນລະບ່າວເນາະ. ໂອ້ຍ ເຈົ້າເປັນມືກ້ອງໃຫ້ລະບ່າວເວີຍ. ເອົາ ພີ່ນ້ອງເອີຍ ຂໍເຊື່ອນກ້ອງກ່ອນໜ້ອຍໜຶ່ງເນາະ. ອີ່ຫຼ້າເພິ່ນວ່າບໍ່ເຫັນ ມາຕອນຄ່ຳໆມືດໆແດ່ຈັກໜ່ອຍ ພີ່ນ້ອງເອີຍເນາະ. ບໍ່ເປັນຫຍັງ ເອົ້າ ມັນບໍ່ເຫັນກໍບໍ່ເປັນຫຍັງ. ໃກ້ໆເລີຍ ເຫຼື້ອມຕາໜ້ອຍໜຶ່ງເດີ. ໂດຍ. ນີ້ເປັນເອື້ອຍ ນີ້ເປັນນ້ອງ. ເຈົ້ານະເປັນແມ່ບໍ່? ເຈົ້າເປັນແມ່ບໍ່? ໂອ້ ລາວເປັນ ໂດຍ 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 ພີ່ນ້ອງເອີຍ ມາຕອນຄ່ຳໆມືດໆກໍແບບນີ້ແຫຼະເນາະ. ອັນເຈົ້າເຮັດຫຍັງແຕ່ລະມື້ເນາະ? ເສຍຫຍ້າ. ເສຍຫຍ້າ. ນ້ອງຍັບໄປນະ ຍັບເຂົ້າໄປນັ່ງໃນເຮືອນໄດ້ບໍ່? ໄດ້. ຊິຍຸງກັດ. ໂອເຄ ຂອບໃຈຫຼາຍໆບ່າວເນາະ. ພີ່ນ້ອງເອີຍເນາະ ພໍດີປ່ຽນມຸມນິດໜຶ່ງ ພີ່ນ້ອງຢາກຖາມ ເຫັນກ້ອງນຳກັນເນາະ. ນອນນຳກັນຈັກຄົນນ້ອງ? ສາມ. ສາມຄົນແມ່ລູກນີ້ບໍ່? ແມ່ນ. ໂອ້ ໄປ ນອນນຳກັນສາມແມ່ລູກເນາະ. ອັນພໍ່ເດຊະ? ເສຍແລ້ວ. ເສຍແລ້ວ. ພໍ່ເສຍແລ້ວ? ແມ່ນ. ເສຍແຕ່ນ້ອຍພຸ້ນບໍ່ ຫຼືວ່າຫາຊິເສຍນີ້? ເສຍປີນີ້ ຕອນເດືອນ 2. ອໍ ເສຍປີນີ້ເນາະ. ແມ່ນ. ເພິ່ນລາວມີລູກຈັກຄົນລະນະ? ຫ້າລວມ. ສີ່. ເອົ້າ ສີ່ຫຼືຫ້າວະ? ແຕ່ວ່າຜູ້ໜຶ່ງເອົາຜົວແລ້ວ. ລວມທັງເບິດຫ້າຄົນ. ແມ່ນ. ໄປ ຕອນນີ້ນະໄປມີຄອບຄົວລະສາມຄົນ ແມ່ນບໍ່? ອ້າຍເວົ້າຖືກບໍ່? ຍັງເຫຼືອສາມ. ເສຍບໍ່? ເພິ່ນເສຍບໍ່ ຫຼືວ່າໃດ? ເສຍ. ລູກທັງເບິດນະຫ້າຄົນ. ແມ່ນ. ມີຄອບຄົວໄປແລ້ວ ຜູ້ໜຶ່ງ. ຜູ້ໜຶ່ງ ຍັງອີກສອງຄົນໄປໃສບັດນີ້? ຫັ້ນເນາະ. ອໍ ເວົ້າງ່າຍໆກໍຄືມີນ້ອງນ້ອຍອີກ. ບໍ່ ນ້ອງຂ້າ. ຮະ? ນ້ອງຂ້ອຍຫັ້ນຜູ້ນັ້ນ. ນ້ອງເຈົ້າຜູ້ນັ້ນອີກ. ຈະ ໄອ້ນ້ອງນີ້ຫ້າຄົນບໍ່? ຢູ່ນຳກັນຕອນນີ້ຈັກຄົນ ຢູ່ນຳກັນຕອນນີ້ ນອນນຳກັນເຮືອນຫຼັງນີ້ນະ? ຫ້າ ສີ່. ສຽງຫົວ ງົງເລີຍພີ່ນ້ອງເອີຍ ບັດນີ້ເນາະ. ເນາະ. ຕົກລົງນອນນຳກັນຈັກຄົນ? ສີ່. ສີ່ຄົນບັດນີ້. ແມ່ນ. ຈະມີຄອບຄົວນະຄົນໜຶ່ງ. ແມ່ນ. ອັນນີ້ນີ້ເຮືອນຊານເຈົ້າແທ້ບໍ່ນີ້ນ້ອງ? ເຮືອນເຂົາ. ເຮືອນໃຜ? ເຮືອນນ້າສາວ. ເຮືອນນ້າສາວ. ແມ່ນ. ໂອ້ ເອົາ ຍ້າຍໄມກ່ອນເດີຊະພີ່ນ້ອງເອີຍ ປ້ອນນຳຜູ້ນີ້ກ່ອນ. ເຮືອນນ້າສາວ ທີ່ນີ້ທີ່ໃຜນີ້? ທີ່ເຂົາ. ບໍ່ໄດ້ແມ່ນທີ່ເຈົ້າບໍ່? ບໍ່. ເຈົ້າບໍ່ໄດ້ມີທີ່ເຈົ້າຂອງບໍ່? ບໍ່ມີ. ມາໃສ່ເພິ່ນຢູ່. ແມ່ນ. ຈັກປີແລ້ວຈະມາຢູ່? ແຕ່ນ້ອຍ. ແຕ່ນ້ອຍແລ້ວ. ເພິ່ນກໍບໍ່ໄດ້ໄລ່ບໍ່ຫຍັງອອກລະຫວາ? ເຂົາໄລ່ຢູ່. ໄລ່ຢູ່ ແຕ່ບໍ່ມີໝ່ອງໄປ. ແມ່ນ. ມັນບໍ່ ເຮົາມີໝ່ອງຊົນໝ່ອງເຊົາເນາະ. ອັນທີ່ທາງເຈົ້າແຕ່ກີ້ເດ້ຊະ ແຕ່ພໍ່ແຕ່ແມ່ເດ້ຊະ ໄປໃສເບິດ? ບໍ່ມີ. ບໍ່ມີ ບໍ່ມີເລີຍບໍ່ ຫຼືວ່າຂາຍ? ບໍ່ມີ. ບໍ່ມີເລີຍ. ແມ່ນ. ຈ້າ ຈ້າ ພີ່ນ້ອງເອີຍ ບໍ່ວ່າທີ່ທາງພໍ່ແມ່ຕຳອິດຕຳອິດ ທີ່ຕະພໍ່ກໍຊິບໍ່ມີເລີຍ. ບໍ່ມີ. ໄຮ່ເດ້ ໄຮ່ມີບໍ່? ໄຮ່ກໍບໍ່ມີເລີຍ. ແມ່ນ. ບັດກິນເຂົ້າໃສຊະບັດນີ້? ຫາຮັບຈ້າງ. ຫາຮັບຈ້າງລະບາຍເອົາ. ແມ່ນ. ໂອ້ ເຈົ້ານີ້ຊື່ວ່າແນວໃດນະ? ຝົນ. ຊື່ນ້ອງຝົນ. ແມ່ນ. 16 ປີ. ຜູ້ນີ້ຊື່ຫຍັງ? ຟ້າ. ຊື່ນ້ອງຟ້າເນາະ. 13 ປີເຈົ້າເນາະ. ໂດຍ. ແຕ່ວ່າບໍ່ຄືກັນເນາະ. ແມ່ນ. ຜູ້ໜຶ່ງບັດໜ້າຄົມກວ່າ ຜູ້ນີ້ບັດຂາວກວ່າ ຈັກແບບໃດເນາະ. ຜູ້ນີ້ບັດໜ້າຄົມກວ່າຜູ້ນີ້ ແຕ່ວ່າຜູ້ນີ້ຊິຂາວກວ່າຜູ້ນີ້ເນາະ. ພໍ່ແມ່ດຽວກັນນະວະ? ແມ່ນ. ແຕ່ວ່າສີຜິວບໍ່ຄືກັນພີ່ນ້ອງເນາະ. ຜູ້ນີ້ບັດໜ້າທາງຫຼັງຄົມເນາະ. ຜູ້ນີ້ກໍຄົມຢູ່ ແຕ່ວ່າຊິອອກຂາວໆ ບໍ່ຄືກັນພີ່ນ້ອງເນາະ. ແຕ່ວ່າພໍ່ແມ່ດຽວກັນເນາະ. ມື້ວານນີ້ມີຈັກຫຼັງຄາເນາະ? ບ້ານເຈົ້ານີ້ມີຈັກຫຼັງຄາເຮືອນ? ບໍ່ຮູ້. ບໍ່ຮູ້. ໂອ້ 300 ປາຍ. 300 ປາຍຫຼັງຄາເຮືອນ. ໂອ້ ຈ້າ ຈ້າ ພີ່ນ້ອງເອີຍເນາະ. ສັງກະສີລະຕາຍຢູ່. ເວລາຝົນຕົກມາມື້ຄືນນີ້ຮົ່ວບໍ່? ຮົ່ວ. ນອນໃສຊະບັດນີ້? ບໍ່ໄດ້ນອນ. ນັ່ງ. ແມ່ນ. ນັ່ງເບິ່ງຝົນບໍ່? ແມ່ນ. ຫຼືວ່າຫາແນວມາຕົງບໍ່? ແມ່ນ. ອັນທີ່ທາງນີ້ ສົມມຸດວ່າເຮົາມີເງິນມີຄຳນີ້ ເຮົາສາມາດຊື້ໄດ້ບໍ່ນີ້? ເພິ່ນຂາຍບໍ່? ສົມມຸດນະ ສົມມຸດເບິ່ງຊື່ ໆ. ບໍ່ຈັກ. ບໍ່ຮູ້ຄືກັນເນາະ. ແມ່ນ. ອໍ ຈ້າ ຈ້າ. ມື້ນີ້ກິນເຂົ້າແລ້ວບໍ່? ກິນແລ້ວ. ແລ້ວຫຍັງກິນມື້ນີ້? ຜັກໜອກ. ຜັກໜອກ. ແມ່ນ. ຜັກໜອກເຮັດໄດ້ກິນນະ? ໜຶ້ງບໍ່ ກໍຕົ້ມ? ຕຳ. ຕຳ. ຕຳດິບໆນີ້? ແມ່ນ. ແມ່ນ. ຜັກໜອກຕຳດິບກິນໄດ້ບໍ່? ໄດ້. ແຊບບໍ່? ແຊບ. ແຊບນີ້ເພິ່ນວ່າໄດ້ທາງນີ້ນະ? ກະແຊບຢູ່ ບໍ່ມີຂອງກິນ. ບໍ່ ອັນພາສາເຈົ້າແຊບນະ? ແອມ. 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 ແອມ ຫຼື ແອມ? ແອມ. ແອມ. ແຊບຫຼາຍເດ້ຈ້ະ. ແຊບກັບປາປັງ. ພາສາເຈົ້ານະ ແຊບຫຼາຍນະ. ແອມບໍ່ແຕນ. ຮະ? ແອມບໍ່ແຕນ. ກໍຄ້າຍໆກັນກັບອັນທາງເຊໂປນເນາະ ພີ່ນ້ອງເນາະ ທາງເຊໂປນມັນຊິວ່າແອມລຶ ຄຳແຊບຫຼາຍຊິວ່າແອມລຶ. ອັນນີ້ແອມຫຍັງກໍກິນນີ້? ແອມເອົາແຕນ. ແອມເອົາແຕນ. ໂອເຄ ຄ້າຍກັນ ແອມເໝືອນ. ແຖວຢູ່ບ້ານນີ້ເພິ່ນຮັບຈ້າງນີ້ ກົ່ນມັນໄດ້ມື້ເທົ່າໃດ? 70. 70. 70 ພັນ. ແມ່ນ. ມັນກໍຖືກກວ່າຢູ່ບ້ານເລີຍເນາະ ພີ່ນ້ອງ. ຢູ່ບ້ານໄດ້ມື້ແສນ. ຂໍໂທດເດີພີ່ນ້ອງ ໄອ. ອັນນີ້ເພິ່ນເອີ້ນວ່າຫຍັງນີ້? ໃນ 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 ແມ່ ແມ່ນ. ມາເລີຍ ເພິ່ນເອີ້ນມັນແນ່ ພີ່ນ້ອງເອີຍເນາະ. ຢູ່ທາງເຊໂປນເອີ້ນວ່າອາຈໍ ພີ່ນ້ອງເອີຍເນາະ. ໄອ. ຂໍໂທດຂໍອະໄພຫຼາຍ ພີ່ນ້ອງເອີຍ ໄອຄັນຄໍ. ໃສ່ມັນລົງກ່ອນໄດ້ບໍ່? ເດີ ອ້າຍຊື່ອ້າຍຍາວເດີ ອ້າຍຊື່ບ່າວຍາວເນາະ. ອ້າຍມາສຳພາດ ແບບວ່າມາຖາມໄຖ່ຊີວິດເຈົ້າເນາະ ເທື່ອມີຜູ້ໃຫຍ່ເພິ່ນເຊັດເພິ່ນຊ່ອຍ ຢາກຊ່ວຍເຫຼືອເນາະ ເຂົ້ານ້ຳຈຳປາເນາະ. ທາງອ້າຍມີລູກມີເມຍແລ້ວເນາະ ບໍ່ໄດ້ມາຈີບມາຫຍັງເດີ ຢ່າຊິເຂົ້າໃຈຜິດ ຊິວ່າອ້າຍມາຫາຫຍອກຜູ້ຊົງຜູ້ສາວ ບໍ່ແມ່ນເດ້ເນາະ. ອ້າຍມາໃນນາມສະພາ ທີ່ມາສຳພາດຊ່ວຍເຫຼືອຄົນເນາະ. ມັນກິນເຂົ້າບໍ່? ແມ່ນ. ເອົາ ກິນເຂົ້າກັບຫຍັງ ມາເບິ່ງດູຫາ. ຜັກໜອກ. ເບິ່ງໄດ້ບໍ່? ໄດ້. ໃຊ່ ເອົາມາ ມາພີ້ດູ ເອົາມາພີ້ດູ ເຂົ້າມານຳ. ກະແດັບ. ແດັບນີ້ແມ່ນເຂົ້າແລ້ວເນາະ. ໂອ້ ພີ່ນ້ອງເອີຍເນາະ. ແຈ່ວ ພີ່ນ້ອງເອີຍ ຕິດຄົກຢູ່ເນາະ ແລ້ວກະຜັກໜອກ. ບໍ່ມີແນວກິນບໍ່? ບໍ່ໄດ້ໄປຫາບໍ່? ໄປຫາຜັກໜອກບາງຢ່າງ. ໄປຫາຜັກໜອກເນາະ ພະຍາກະຖາມໄດ້ ພີ່ນ້ອງເອີຍ. ເປັນພວກປູພວກປາພວກຂຽດພວກຫຍັງມີຢູ່ບໍ່ບ້ານເຈົ້າ? ມີ. ມີບໍ່? ແມ່ນ. ໂອ້ ອັນນີ້ແມ່ລາວກຳລັງກິນເຂົ້າ ພີ່ນ້ອງເອີຍເນາະ. ແລ້ວກະຕິບເຂົ້າ ປາດໂທ້ ຕິບເຂົ້າໃຫຍ່ ພີ່ນ້ອງເອີຍເນາະ. ເຂົ້າລາວມີ ອັນ ເພິ່ນເອີ້ນວ່າເຂົ້າຫຍັງເກາະນີ້? ເຂົ້າກຳ. ເຂົ້າກຳບໍ່? ແມ່ນ. ໂອ້ ເພິ່ນເອີ້ນວ່າມີວິຕາມິນຫຼາຍ ພີ່ນ້ອງເອີຍເນາະ. ເປັນເຂົ້າກຳນີ້ເຮັດໄຮ່ນີ້ບໍ່? ແມ່ນເຮັດໄຮ່ບໍ່? ແມ່ນ. ໂອ້ ເຈົ້າ ເຈົ້າ. ປີໜຶ່ງໄດ້ເຂົ້າຈັກສອບໃສ່ລະ? ສອງ. ສອງສອບ. ແມ່ນ. ເພິ່ນໃຫ້ມາບໍ່ນະ? ເຂົາໃຫ້. ໄປຊ່ອຍເພິ່ນບໍ່? ແມ່ນ. ຊິກຸ້ມຢູ່ ກຸ້ມກິນຢູ່ບໍ່ແຕ່ລະມື້ຊະ? ບໍ່ກຸ້ມ. ສົມມຸດເນາະນ້ອງ ໃນຕອນນີ້ນີ້ ສິ່ງທີ່ສຳຄັນໃນຄອບຄົວເຈົ້ານີ້ ມັນຄືຫຍັງລະ? ດິນ. ດິນບໍ່? ແມ່ນ. ສຳຄັນທີ່ສຸດເນາະ. ແມ່ນ. ມັນກໍຕ້ອງໝ່ອງພັກໝ່ອງເຊົາ ໝ່ອງຊົນໝ່ອງເຊົາເດ້ ພີ່ນ້ອງ ສຳຄັນເນາະ. ເຈົ້າ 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 ຖືວ່າສຳຄັນທີ່ສຸດ. ເພິ່ນໃຫ້ອອກຢູ່ຕິ? ເພິ່ນໄລ່ອອກບໍ່? ແມ່ນ. ແຕ່ວ່າບໍ່ມີໝ່ອງໄປ. ແມ່ນ. ເຈົ້າ ໂດຍ ໂດຍ ພີ່ນ້ອງເອີຍເນາະ ຈັກເຮົາຊິໄປທາງໃດແລ້ວເນາະ ຕິເພິ່ນເນາະ ບໍ່ມີໝ່ອງໄປ. ເຄີຍເກີດມາເຈົ້າກໍຢູ່ນີ້ແລ້ວບໍ່? ແມ່ນ. ເຮືອນກົກເຮືອນເຄົ້າເຈົ້າແລ້ວເນາະ. ເປັນດິນເປັນທີ່ເປັນທາງ ພີ່ນ້ອງເອີຍ. ມື້ນີ້ໄປໃສຊະມື້ນີ້? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ແຕ່ລະມື້ເຈົ້າເຮັດວຽກຫຍັງ? ເຈົ້າເຮັດວຽກຫຍັງ? ຮັບຈ້າງ. ຮັບຈ້າງ. ຮັບຈ້າງຫຍັງ? ເສຍຫຍ້າ. ເສຍຫຍ້າ. ເສຍຫຍ້າຫຍັງຫັ້ນນະ? ເສຍຫຍ້າມັນ. ອໍ ເສຍຫຍ້າມັນ ພີ່ນ້ອງເອີຍເນາະ. ກົ້ນນີ້ໄດ້ມື້ເທົ່າໃດ? ເພິ່ນກົ້ນຢູ່ພີ້ ກົ້ນມັນຢູ່ພີ້ເພິ່ນໄດ້ມື້ເທົ່າໃດ? 70. 70 ພັນຄືກັນ. ແມ່ນ. ຖາກຫຍ້າກໍ 70. ແມ່ນ. ສ່ຳກັນເບິດເລີຍເນາະ. ແມ່ນ. ເກັບກາເຟເດ້ລະ ເກັບກາເຟໄດ້ເທົ່າໃດ? ເຂົາເລີຍເປັນໂລ. ອັນໃດໄດ້ດີກວ່າກັນ ລະຫວ່າງ ເກັບກາເຟ? ເກັບກາເຟດີກວ່າເນາະ. ແມ່ນ. ອໍ ອັນນີ້ເພິ່ນໃຫ້ເປັນມື້ເດ້ເນາະ. ແມ່ນ. ເພິ່ນໃຫ້ເປັນມື້. ມື້ວານນີ້ບ່າວດີບໍ່ມາຫາ? ຜູ້ທີ່ຕຸ້ຍຫັ້ນບໍ່? ແມ່ນ. ຜູ້ທີ່ຕຸ້ຍຂາວໆຫັ້ນບໍ່? ເບິດແລ້ວບໍ່? ມີປາກະປ໋ອງເພິ່ນໃຫ້ນະ? ຍັງ. ຄືກິນແບບນີ້ ຜັກນອກ ຄືບໍ່ຕ້ອງມີ ບໍ່ຢາກບໍ່? ກິນຕອນ ປະຢັດ. ແມ່ນ. ອໍ ປະຢັດ ເອົາໄວ້ກິນມື້ໜ້າ. ເອົາໄວ້ກິນມື້ໜ້ານຳເນາະ. ແມ່ນ. ຈ້າ ຈ້າ ພີ່ນ້ອງເອີຍເນາະ. ເອົາ ມີແຕ່ນັ້ນແຫຼະພີ່ນ້ອງເອີຍ ມັນຄ່ຳມັນມືດນະເນາະ ມີແຕ່ທາງໝໍຍາວເອງຈະຖາມໄຖ່ນ້ອງເພິ່ນກໍພໍຄ່າວໆຫັ້ນແຫຼະພີ່ນ້ອງເອີຍເນາະ. ມີໃດກໍຂໍໃຫ້ນ້ອງເພິ່ນສູ້ໆເດີນ້ອງເດີ. ໂດຍ. ສູ້ໆ. ບັດເສື້ອຜ້າໜ້າແພຊຸມເຈົ້າເອົາມາແຕ່ໃສ ຊື້ເອົາບໍ່ ຫຼືວ່າມີຄົນໃຫ້? ຂອງເອື້ອຍໃຫ້. ເອື້ອຍໃຫ້ຄືກັນ. ຂອງເອື້ອຍເອົາໃຫ້. ເອື້ອຍໃສນະ? ເອື້ອຍທີ່ ເອື້ອຍຢູ່ໃສ? ເອື້ອຍ ເອື້ອຍຢູ່ແຖວບ້ານນີ້. ຄົນ ພີ່ນ້ອງເອົາໃຫ້ວ່າຊັ້ນຊະ. ແມ່ນ. ຊຸມເຈົ້າກໍເຄີຍໄປຕະຫຼາດຕະລີຢູ່ບໍ່ນະ? ບໍ່. ບໍ່ເຄີຍເລີຍເນາະ. ບໍ່. ໃຫຍ່ມາກໍຢູ່ບ້ານນີ້ເລີຍ. ແມ່ນ. ເມືອງທ່ານົງ ເມືອງທ່າແຕງ ບໍ່ໄດ້ໄປເລີຍບໍ່? ບໍ່. ບັດເຈັບເປັນເອັນອຸ່ນເດ້ ເຈົ້າຊິເຮັດແນວໃດ? ຍາມເປັນໄຂ້ເປັນໜາວມາຈັ່ງຊີ້. ນອນຢູ່ລ້າ ໆ. ນອນຢູ່ລ້າໆ ໄປຊື້ຢາໃນຮ້ານຄ້າມາກິນນະເນາະ. ແມ່ນ. ມັນເປັນໜັກເປັນແຮງຊີ້ເດ້ນ້ອງ ເຮັດແນວໃດຊະ? ມັນຕ້ອງໄປໂຮງໝໍໃຫຍ່ພຸ້ນເນາະ. ບໍ່ເຄີຍໄປ. ໂຮງໝໍໃນເມືອງບໍ່ເຄີຍໄປເລີຍບໍ່ ແຕ່ເກີດນີ້? ບໍ່. ບໍ່ຈັກຮອດຕະຫຼາດຕະລີພີ່ນ້ອງເອີຍ. ບໍ່ເຄີຍໄປວ່າຊັ້ນເນາະ. ຍອມ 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 ພີ່ນ້ອງເອີຍ ກໍເຂົ້າໃຈເພິ່ນຢູ່ເນາະ ຊົນເຜົ່າ ພີ່ນ້ອງເອີຍ ຊົນເຜົ່າເພິ່ນ ບາງຄົນອາດຈະບໍ່ເຊື່ອເນາະ ແຕ່ວ່າມັນຄືຄວາມຈິງເດ້ພີ່ນ້ອງເອີຍເນາະ. ບາງຄົນອາດຈະບໍ່ເຊື່ອ ແຕ່ວ່າມັນເປັນຂໍ້ມູນຄວາມຈິງເນາະ. ຕອນນີ້ມີເງິນຕິດໂຕເທົ່າໃດຕອນນີ້? ບໍ່ມີ. ບໍ່ມີ. ບໍ່ມີເລີຍ? ບໍ່ມີ. ບໍ່ມີຈັກກີບເລີຍ? ແມ່ນ. ຂະມັງກັນແຫຼະ ສຳລັບນີ້ ຄືວ່າໄປຮັບຈ້າງມາ ໄປໃສເບິດ? ຊື້ຂອງກິນ. ຊື້ເຄື່ອງຫາໃຊ້. ຄຳຊິເວົ້າແລ້ວກໍຫາເຊົ້າກິນຄ່ຳເນາະ. ແມ່ນ. ຫາເຊົ້າກິນຄ່ຳພີ່ນ້ອງເອີຍ ຫາມື້ເຊົ້າກິນມື້ແລງພີ່ນ້ອງເອີຍເນາະ. ກິນຕອນແລງ. ເອົາເລີຍເບິດຊອງເລີຍ. ພີ່ນ້ອງເອີຍເນາະ ບາງຄົນເພິ່ນກໍເຂົ້າໃຈຜິດນີ້ແຫຼະ ຄືອ້າຍເວົ້າຫັ້ນແຫຼະ ເພິ່ນເຂົ້າໃຈວ່າອ້າຍນີ້ມາຈີບມາຫຍັງ ບໍ່ແມ່ນເດ້. ບໍ່ຕ້ອງເຂົ້າໃຈຜິດເດີ. ເຂົາເຂົ້າໃຈຜິດເດ້. ຜູ້ເພິ່ນບໍ່ຮູ້ ແຕ່ວ່າ ເຂົາບໍ່ຮູ້. ເອົາ ມີແຕ່ເທົ່ານັ້ນເດີນ້ອງເດີເນາະ. ມີແຕ່ວ່າອ້າຍເປັນກຳລັງໃຈໃຫ້ເນາະ. ໂດຍ. ທີ່ແຕ່ລະມື້ແຕ່ລະເວັນນີ້ກໍຕ້ອງໄປຮັບຈ້າງພີ່ນ້ອງເອີຍເນາະ. ຢູ່ພີ້ນີ້ມີແບບວ່າຮັບຈ້າງຫວຽດມີບໍ່? ບໍ່. ຫວຽດບໍ່ເຂົ້າບໍ່ເຖິງບໍ່ທາງພີ້? ມີແຕ່ຄົນລາວເຮົາຄືກັນນີ້ບໍ່? ແມ່ນ. ແມ່ນ. ໃຜເປັນຄົນໜຶ້ງເຂົ້າໜຶ້ງນ້ຳ ປ່ຽນກັນບໍ່? ຮະ? ໜຶ້ງເຂົ້າໜຶ້ງນ້ຳປ່ຽນກັນບໍ່? ແມ່ນ. ຄືເປັນຕາຢ້ານເລີຍ ປ່ຽນກັນໜຶ້ງເນາະ ຕອນເຊົ້າຕອນແລງເນາະ. ເຮັດຢູ່ເຮັດກິນເດ້ ໃຜເຮັດກິນແຊບກວ່າກັນ? ແມ່. ແມ່ເຮັດແຊບກວ່າເຈົ້າບໍ່? ແມ່ນ. ເຈົ້າເຮັດກິນບໍ່ເປັນບໍ່? ຕຳບັກຫຸ່ງເປັນບໍ່? ຕຳບັກຫຸ່ງ ເປັນ ຫາກວ່າບໍ່ແຊບ. ຕຳຫາກບໍ່ແຊບເນາະ. ແມ່ນ. ຕຳມັນແຊບໆແຫຼະເຮີ້ຍ. ບໍ່ມີແນວປຸງ. ບໍ່ມີແນວປຸງ. ຈ້າ ຈ້າ ອ່ະ ໂອເຄຊະພີ່ນ້ອງເອີຍເນາະ ມັນຊິຄ່ຳຊິມືດ ມີແຕ່ວ່າລາວບ່າວກໍບໍ່ມີເຄື່ອງມີຂອງມາຊ້ຳພີ່ນ້ອງເອີຍ ມີແຕ່ລາວບ່າວຊິເອົາເງິນໃຫ້ ພໍໄດ້ຊື້ປາແດກແປ້ງນົວເດີ ປັນກັນພີ່ນ້ອງເອີຍເນາະ ພໍໄດ້ຊື້ປາແດກແປ້ງນົວ ແຕ່ວ່າກໍເງິນບໍ່ຫຼາຍເນາະ ເປັນເງິນຕົ້ນທຶນຂອງບ່າວຍາວຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ເງິນສ່ວນຕົວເນາະ ມີແຕ່ລາວບ່າວໃຫ້ເຈົ້າຄົນລະ 50 ພັນ. ອັນນີ້ແມ່ນບໍ່? ໃບ 50 ຄືກັນບໍ່? ເອີ້ນຄືກັນບໍ່? ຖ້າພາສາເຈົ້ານີ້ເອີ້ນວ່າຫຍັງ? ໃບ 50. ເງິນນີ້ນະ? ບໍ່ ເງິນນີ້ເອີ້ນວ່າ ຮະ? ປຣະ. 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 ປະ. ປຣະ. ພໍແລ້ວຊະ. ໜຶ່ງ ສອງ ສາມເດ້. ມຸຍບາດໄປ. ພາສາບໍ່ທັນພີ່ນ້ອງເອີຍເນາະ ໃຜທັນບອກແດ່ເດີພີ່ນ້ອງເດີ. ໜຶ່ງ ສອງ ສາມ ນີ້ ປະດາປະດາ ເມື່ອກີ້ນະ. ເຮົາໄປຊື້ເຂົ້າໂລ ຫຼືໄປຊື້ເປັນເຂົ້າອັນເປືອກ? ຊື້ເປັນໂລ. ຊື້ເປັນໂລ. ແມ່ນ. ຊື້ໃນບ້ານນີ້ບໍ່? ເພິ່ນ ອັນທີ່ເພິ່ນສີມານີ້ບໍ່? ແມ່ນ. ໂລເທົ່າໃດເຂົ້າບ້ານເຈົ້ານະ? 20 ປາຍ. ແພງຢູ່ເດ້ພີ່ນ້ອງເອີຍເນາະ 20 ປາຍເນາະ. ມີແຕ່ວ່າປັນກັນເດີ ນ້ອງເດີ ຈັບເອົາໂລດນະ ຈັບ ຂອບໃຈເດີ ຂອບໃຈ ໂດຍ ຂອບໃຈ ໂດຍ ມີແຕ່ວ່າທາງເຈົ້າສູ້ໆເດີ. ໂດຍ. ເຮັດເປັນຜູ້ຜູ້ດີເນາະ ເຮືອນຊານລາວກະຖືວ່ານ້ອຍເນາະ ພີ່ນ້ອງເອີຍ. ຮ້ອນບໍ່ນອນບາງມື້? ກະຮ້ອນ. ຮ້ອນຢູ່ເນາະ. ຮ້ອນນີ້ເພິ່ນວ່າແນວໃດ? ອາເຕາະ. ອາເຕາະ. ແມ່ນ. ໜາວເດ? ອາຍີດ. ອາເຕາະອາຍີ. ອາເຕາະອາຍີດ. ອາເຕາະອາຍີດ. ອາຍີດ. ເວົ້າຍາກເລີຍເນາະພີ່ນ້ອງ. ຊຸມເຈົ້າໄດ້ຮຽນໜັງສືຢູ່ບໍ່? ບໍ່ໄດ້ຮຽນ. ບໍ່ໄດ້ຮຽນໜັງສື. ແມ່ນ. ບໍ່ໄດ້ ປໍຫຍັງກໍບໍ່ໄດ້ຮຽນເລີຍ? ບໍ່. ເອົ້າ ບໍ່ມີໂຮງຮຽນບໍ່ຢູ່ພີ້? ມີ ຫາກບໍ່ມີເງິນ. ອໍ ມັນໃຊ້ເງິນຫຼາຍເນາະ. ຄືວ່າໄດ້ ເຮົາຕ້ອງຫາຢູ່ຫາກິນເນາະ. ແມ່ນ. ບັດເຈົ້າໄປຮຽນພາສາກາງມາແຕ່ໃສ? ອີຫຼ້າໄປຮຽນພາສາກາງມາແຕ່ໃສ? ຮຽນພາສາອ້າຍ ເຈົ້າຄືເວົ້າເປັນ? ເບິ່ງໜັງລາວກັນ. ເບິ່ງໜັງເອົາເນາະ. ແມ່ນ. ຫຼືວ່າ ເບິ່ງນຳໝູ່ ສ່ວນມາກບ້ານເຈົ້າເວົ້າກັນນີ້ ຊິເວົ້າເປັນພາສາເຈົ້າບໍ່? ແມ່ນ. ໂອ້ ເກັ່ງເດ້ ຂ້ອຍຍັງເວົ້າພາສາເຈົ້າບໍ່ໄດ້. ຖືວ່າເຈົ້າເກັ່ງນັ້ນນີ້ເນາະ. ແມ່ລາວກຳລັງກິນເຂົ້າພີ່ນ້ອງເນາະ ແຈ່ວກະເຫຼືອກິນເຈົ້າບໍ່ຈັກນີ້ບໍ່? ໝາກເຜັດ. ເຈົ້າກິນແລ້ວບໍ່? ກິນແລ້ວ. ເຫຼືອຈາກລູກກິນແຈ່ວຕິດຄຸກພີ່ນ້ອງເອີຍ. ໂອ້ຍ ໄປຊະ ມີແຕ່ວ່າອ້າຍໄປປ້າກ່ອນເດີບັດນີ້ເດີ. ເອົາ ໂດຍ ມີແຕ່ວ່າດຽວມື້ໜ້າມື້ຫຼັງອ້າຍຊິເຂົ້າມາຢ້ຽມມາຢາມໃໝ່ເດີ. ມາຢ້ຽມມາຢາມໃໝ່. ເຈົ້າພາກັນພັກກັນຜ່ອນ. ນອນຈັກມື້ແຕ່ລະມື້ນະ? ນອນຈັກໂມງ? 7-8 ໂມງ. 7-8 ໂມງ 7-8 ໂມງ ອ້າຍຍັງບໍ່ຮອດເຮືອນຢູ່ ຍັງເດີນທາງຢູ່ນັ້ນເນາະ. ໄປຊະ ຢູ່ດີມີແຮງເດີນ້ອງເດີເນາະ. ສູ້ໆເດີ ໂດຍ ໂດຍ ຈ້າ ໂດຍ ໂດຍ ຂອບໃຈຫຼາຍໆເນາະ. ໂອເຄ ໂອເຄ ພີ່ນ້ອງເອີຍ ກະມືດໆຫູມືດຕາແດ່ເດີພີ່ນ້ອງເດີເນາະ. ມືດຫູມືດຕາ. ໄປກ່ອນເດີ. ໂດຍ. ໂອເຄ. ເດີນທາງປອດໄພ. ໂອເຄ ຂອບໃຈຫຼາຍໆນ້ອງ. ອ້າຍຂໍ ໃນຄໍເຈົ້າມາ ອັນນີ້ບໍ່ໃຫ້ໄດ້ນີ້ເນາະ. ອັນນີ້ໃຫ້ບໍ່ໄດ້ເດີ ອັນນີ້ບໍ່ໃຫ້. ໂດຍ. ເອົາຊະພີ່ນ້ອງເອີຍເນາະ ກະສຳພາດນ້ອງເພິ່ນຕອນກາງຄ່ຳກາງຄືນເນາະ ຄ່າວໆເນາະ. ນ້ອງເພິ່ນກະຄ້າຍໆກຳພ້າເນາະ ແລ້ວກະອາໄສທີ່ເພິ່ນຢູ່ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ທາງບ່າວຍາວເອງກໍຕ້ອງຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ຕອນມາຄ່ຳໆມືດໆເນາະ ຖ້າເວົ້າບໍ່ຈົບບໍ່ງາມໃນຄລິບນີ້ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພທັງປວງເນາະ. ໄປແລ້ວພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ.